ເສຍດາຍເດ້ເນາະພີ່ນ້ອງເນາະ ມານີ້ມາເຈີນ້ອງອາລິດເພິ່ນ ເພິ່ນເຮັດງານລະປືບນີ້ພີ່ນ້ອງ. ອັນນີ້ເອີ້ນວ່າງານລະປືບນີ້ ເອົາໃບໄມ້ຟົດໄມ້ມາໃສ່ເຕັມເທິງນີ້ເລີຍ ຢູ່ບ້ານນ້ອງອາລິດເພິ່ນ. ບໍ່ຕຸກເຂົ້າໃຈຜິດ ມີໂຕະຕັ້ງເຕັນພຸ້ນ ມີໂຕະຕັ້ງເຕັນ ຂີ່ລົດຈັກກາຍມາ ບັນຍາກາດຍາມແລງໆ ຄິດວ່ານ້ອງອາລິດເອົາຜົວຊະດອກເນາະ. ມາເຈີມີແຕ່ໂຕະແຕ່ຕັ້ງແຕ່ເຕັນ ກຳລັງປັນໝູປັນເປັດປັນໄກ່ກັນຢູ່ເນາະ ກຳລັງແຍກຍ້າຍໃຊ້ສອຍ ຄິດວ່າເຂົາເຈົ້າມາແຕ່ງເຈົ້າເມືອເດ້ເມື່ອກີ້ນີ້ ອ້າຍຈົນຕົກໃຈ. ບໍ່ແມ່ນເນາະ. ໂດຍ. ອັນນີ້ກໍຄືງານລະປືບ ຫຼືວ່າພາສາລາວເອີ້ນວ່າງານແຈກເຂົ້າຫາພໍ່ເຖົ້າ ຫຼືວ່າຫາປູ່ເຈົ້າເນາະ. ບໍ່ເຄີຍເຮັດຈັກເທື່ອບໍ່ງານອັນນີ້? ບໍ່ເຄີຍ. ບໍ່ເຄີຍ ຄັ້ງນີ້ຄັ້ງແລກ. ໂອ້ ວ່າປູ່ນີ້ຢາກຂຶ້ນຢູ່ເທິງເຮືອນ ເຮັດໃຫ້ນ້ອງຊາຍເຈົ້ານີ້ບໍ່ສະບາຍ. ໂອ້ ໂດຍ ເບິ່ງດູ. ໂດຍ. ນີ້ພີ່ນ້ອງ ຄົນຈົບຄົນງາມເນາະ. ອັນນີ້ແມ່ນບ່ອນປູ່ເຈົ້າຢູ່ເນາະ ນີ້ເນາະ ແມ່ນບໍ່? ຮະ ແມ່ນບໍ່? ແມ່ນ. ຫຍັບມາໃກ້ໆພີ້ ມາໃກ້ໆພີ້. ຍັງໄດ້ຝັນເຫັນ. ຊິເປັນ ເຄີຍເຫັນບໍ່ໜ້າປູ່? ເຄີຍ. ເຄີຍເນາະ. ໂອ້ ສະແດງວ່າເກີດທັນຢູ່ຊັ້ນນະ. ນີ້ ອັນນີ້ແມ່ນບ່ອນ ເສຍ 2 ປີນະ 2-3 ປີນີ້. ຢູ່ເຮືອນທາງໃດ ເຮືອນເພິ່ນ? ລາວຢູ່ບ້ານອັນນັ້ນນະ ບໍ່ແມ່ນບ້ານດຽວກັນ. ໂອ້ ຄົນລະບ້ານ ແຕ່ວ່າຫຼັງຈາກເພິ່ນເສຍແລ້ວກະ 2-3 ປີແລ້ວ ເພິ່ນຢາກມາຢູ່ພີ້ ຢາກມາຢູ່ນຳພໍ່ ຢາກຂຶ້ນຢູ່ຮີດນຳພໍ່ເນາະ. ໂອ້ ຮີດເຜົ່າບຣູພີ່ນ້ອງ ນີ້ກໍເລີຍເຮັດມີພິທີກຳທາງສາສະໜາ ບໍ່ແມ່ນສາສະໜາ ພິທີກຳທາງຜີພື້ນບ້ານຂອງເພິ່ນ ນີ້ກໍຄືງານລະປືບເນາະ ງານລະປືບຂອງເພິ່ນນີ້ ມື້ທຳອິດແມ່ນຫາຟືນຫາຫຼົວ ແລ້ວກະໝ້າເຂົ້າ ຜູ້ສາວ ມີແຕ່ຜູ້ສາວເນາະ ໄປຫາຟືນເນາະ ຜູ້ສາວໝົດບ້ານພີ່ນ້ອງເນາະ ໄປຫາຟືນ ລວມເຖິງນ້ອງອາລິດພ້ອມ ແລ້ວກະກາງຄືນມາກໍພາກັນໝ້າເຂົ້າ ຕື່ນເຊົ້າມາກໍໜຶ້ງເຂົ້າແຕ່ເຊົ້າແມ່ນບໍ່? ໂດຍ. ໜຶ້ງເຂົ້າແລ້ວ ແລ້ວກະຊິມີບັນດາເຂີຍກໍຊິເອົາໝູມາຊ່ວຍ ຜູ້ລະໂຕ ຜູ້ລະໂຕ ເກົ້າເຂີຍກໍເກົ້າໂຕ ຄັນໃຜບໍ່ມີກໍເອົາເງິນຊ່ວຍແມ່ນບໍ່? ແລ້ວກໍມີເຫຼົ້າກູນກະທຽມ ນີ້ແມ່ນຍາດຕິພີ່ນ້ອງແຕ່ລະບ່ອນເນາະ. ຈະເອົາເຫຼົ້າກູນໄຮ່ກະທຽມໃຫຍ່ໆມາຊ່ວຍເນາະ ອາລິດກໍຈະດູດພ້ອມ. ເຮົາບໍ່ໄດ້ດູດ. ບໍ່ໄດ້ກິນ. ເມື່ອຍບໍ່? ເມື່ອຍບໍ່? ແລ້ວງານແລ້ວເມື່ອຍບໍ່? ເມື່ອຍ ຢາກໃຫ້ແລ້ວໄວ. ຢາກໃຫ້ແລ້ວໄວໆເນາະ. ເຮືອນເຮົາເອງເນາະ. ໄດ້ນອນຢູ່ບໍ່ຄືນນີ້? ບໍ່ ລຸກໜຶ້ງເຂົ້າແຕ່ 1 ໂມງ. ໂອ້ 1 ໂມງ. ນອນ 4 ໂມງ 5 ໂມງ. 4-5 ໂມງລະຈຶ່ງໄດ້ນອນພີ່ນ້ອງເນາະ. ສະແດງວ່າເພິ່ນຍັງເມື່ອຍຍັງເພຍຢູ່ເດ້ນີ້ເນາະ. ແມ່ນບໍ່? ໂດຍ. ເອົາ ກໍຄືວ່າແຫຼະ ເພິ່ນ